ສະບາຍດີ, ຂ້າພະເຈົ້າຊື່ທ້າວ ບຸນນອງ ແກ້ວລຳບາ ຊິມາແກ້ບົດຝຶກຫັດຊຸດທີ 1 ຂໍ້ທີ 3. ຄຳຖາມເພິ່ນໃຫ້ມາ, ຈົ່ງຄິດໄລ່ລວງຍາວຂອງເງົາຮູບຈວຍຂອງໜ່ວຍໂລກທີ່ຖືກເຍືອງໃສ່ເສັ້ນຜ່າໃຈກາງຂອງດວງຕາເວັນເກືອບເທົ່າ 109 ເທື່ອຂອງເສັ້ນຜ່າໃຈກາງຂອງໜ່ວຍໂລກ. ໜ່ວຍໂລກ ແລະ ດວງຕາເວັນຢູ່ຫ່າງກັນປະມານ 15 ຄູນ 10 ກຳລັງ 4 ກິໂລແມັດ ນັບຈາກເມັດໃຈກາງຂອງພວກເຂົາ. ເຮົາມາເບິ່ງປາກົດການເນາະ, ອັນນີ້ເປັນປາກົດການ, ອັນນີ້ແມ່ນດວງຕາເວັນໂຕນີ້, ອັນນີ້ແມ່ນດວງຕາເວັນແລ້ວ, ອັນນີ້ແມ່ນໜ່ວຍໂລກ. ເມື່ອດວງຕາເວັນກະຈາຍແສງອອກໄປກະທົບກັບໜ່ວຍໂລກ ຈະເກີດເປັນເງົາຮູບຈວຍ, ຈະເກີດເປັນເງົາຮູບຈວຍເນາະ, ຈະເກີດເປັນເງົາຮູບຈວຍ. ຮູ້ວ່າດວງຕາເວັນກັບໜ່ວຍໂລກນີ້ຫ່າງກັນ 15 ຄູນ 10 ກຳລັງ 4 ກິໂລແມັດ. ແລ້ວດວງຕາເວັນນີ້ມີເສັ້ນຜ່າໃຈກາງແມ່ນ ເຊິ່ງຮູ້ວ່າເສັ້ນຜ່າໃຈກາງຂອງຕາເວັນກັບໜ່ວຍໂລກນີ້ເທົ່າກັບ 109 ເທື່ອ. ເສັ້ນຜ່າໃຈກາງຂອງດວງຕາເວັນນີ້ຄື A ຂີດ, A ຂີດກັບ F ນີ້, ແລ້ວເສັ້ນຜ່າໃຈກາງຂອງໜ່ວຍໂລກແມ່ນ B ຂີດກັບ F ຂີດ. ແລ້ວຄຳຖາມມັນໃຫ້ມາ ຈົ່ງຊອກຫາລວງຍາວຂອງເງົາ BO ນີ້ເທົ່າໃດ? ເຮົາມາເບິ່ງບົດແກ້ເນາະ. ວິທີແກ້ແມ່ນເຮົາຈະອີງໃສ່ຫຼັກເກນຕາແລັດ, ຫຼັກເກນຕາແລັດ ເຮົາເບິ່ງຮູບສາມແຈເນາະ, ເບິ່ງຮູບສາມແຈ ມັນຈະໄດ້ A A ຂີດ O, A A ຂີດ O ແລະ B B ຂີດ O. ເຮົາຈະໄດ້ແນວນີ້ເນາະ. ເວລາເຮົາຖອນເອົາ BO ໃນເມື່ອເຮົາເບິ່ງຂອງຮູບສາມແຈແລ້ວເນາະ, ເຮົາຈະໄດ້ອັດຕາສ່ວນແນວນີ້, ອັດຕາສ່ວນຮູບໃຫຍ່ສ່ວນໃຫ້ອັດຕາສ່ວນຮູບນ້ອຍ. ຖອນເອົາ BO ເຮົາຈະໄດ້ແນວນີ້, ເຊິ່ງວ່າ AO ນີ້ AO ຈະເທົ່າ AB, AB ນີ້ບວກໃຫ້ BO, AA ຂີດ, AA ຂີດນີ້ຈະເທົ່າກັບ 109 ເທື່ອຂອງ BB ຂີດ. ແລ້ວເຮົາຈະໄດ້ແນວນີ້, ເຊິ່ງ AO ແລະ AA ຂີດນີ້ເຮົາຈະແທນຄ່າເຂົ້າໄປນີ້ ແລ້ວຈະໄດ້ມາເປັນແບບນີ້ ແລະ ເຮົາຄຳນວນອອກມາ ເຮົາຈະໄດ້ລວງຍາວຂອງເງົາ BO ນີ້ເທົ່ານີ້.